ພິ່ນກະວັດຫຼັງຄາຄວາມຍາວຂອງໂລຊິງພີ່ນ້ອງເອີຍເນາະ ຂະໜາດຂອງໂລຊິງວ່າຊິຍາວຈັກແມັດຈັກແມັດພີ່ນ້ອງເອີຍ ເພິ່ນກໍໄດ້ຂຶ້ນໄປວັດ ເພາະວ່າມັນມີສາມສ່ວນ ຝັ່ງໜ້າກໍຈະເປັນສ່ວນດຽວ ແລ້ວກໍຝັ່ງນີ້ກໍຈະເປັນອີກສ່ວນໜຶ່ງເນາະ ສ່ວນແຊັກມັນ ແລ້ວຕົງນີ້ກໍຈະອີກສ່ວນໜຶ່ງ ພໍດີສາມສ່ວນພີ່ນ້ອງເອີຍເນາະ. ສະບາຍດີ ໄວ້ທີໜຶ່ງພີ່ນ້ອງເອີຍ ກະມາລາກໍຈະໄດ້ຈ່າຍເງິນຄ່າສ້າງກ່ອນ ເພາະວ່າເພິ່ນເບີກເງິນວ່າຊັ້ນ ຢາກເບີກເງິນເນາະ ໂດຍ ບໍ່ມີເງິນຄ່າກັບເຂົ້າເພິ່ນວ່າ ເປັນຈັ່ງໃດ ຢາກເອົາໄປເຮັດໄຮ່ນາເນາະ ເພາະວ່າຊ່ວງນີ້ມັນກໍໜ້າໄຮ່ໜ້ານາພີ່ນ້ອງເອີຍ ຊື້ນ້ຳມັນຊື້ຫຍັງ ຊື້ນ້ຳມັນໄຖນາເນາະ ແຕ່ລະຄົນກໍຕ້ອງໃຊ້ຈ່າຍຄືວ່າເນາະ ແມ່ນພີ່ນ້ອງເອີຍ ມາລາກໍເຫັນອົກເຫັນໃຈເພິ່ນພີ່ນ້ອງເອີຍ ໃນເມື່ອເພິ່ນເຮັດໃຫ້ເຮົາຂະໜາດນີ້ ເຮົາກໍຈຳເປັນຕ້ອງຈ່າຍເນາະ ເພາະວ່າເພິ່ນກໍມີພາລະຄືກັນເນາະ ເນາະຊ່າງເນາະ ຢາກໃຊ້ຢາກຈ່າຍ ເອົາ ຫຍັບເຂົ້າມາອີກຊ່າງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງເລີຍ ດີໃຈເນາະ ດີໃຈ ເພິ່ນມີບົດບາດຫຼາຍໃດ໋ ໂດຍ ກັບມີໃຜແດ່ອີກຄົນໜຶ່ງ ເອົາ ຮູ້ບໍ່? ແມ່ຕູ້ ໂດຍ ແມ່ຕູ້ USA ພີ່ນ້ອງເອີຍເນາະ ເອົາ ພີ່ນ້ອງ ເພິ່ນກໍເປັນສອງແມ່ລູກເດີ ໂດຍ ສອງແມ່ລູກທີ່ວ່າຊ່ອຍກັນທຳບຸນເພິ່ນວ່າ ສົງສານແມ່ຕາຊຸມເຈົ້າເດີ ເອົາ ຈັ່ງໃດ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ ມື້ນີ້ບ່າວຫຼ້າກໍໄດ້ມາຢູ່ໃນບ້ານໃນເຮືອນຂອງອ້າຍແກ້ວຄືເກົ່າພີ່ນ້ອງ ມາອັບເດດກ່ຽວກັບການເຮັດເຮືອນທາງອ້າຍແກ້ວເນາະ ມາເບິ່ງວ່າມື້ນີ້ຄືບໜ້າໄປສ່ຳໃດແລ້ວເນາະພີ່ນ້ອງເນາະ ເພາະວ່າມື້ນີ້ບ່າວຫຼ້າກໍຈະໄດ້ອອກເດີນທາງໄປສັ່ງອາລູຊິງພີ່ນ້ອງເອີຍ ເພື່ອໃຫ້ເພິ່ນມາສົ່ງໃຫ້ມັນທັນການ ເພາະວ່າດຽວນີ້ຝົນກະເລີ່ມຕົກຄູ່ມື້ພີ່ນ້ອງເອີຍ ແລ້ວກະທາງຊ່າງເພິ່ນກະເຮັດຕັດຫຼັງຄາອີ່ຫຍັງເປັນທີ່ຮຽບຮ້ອຍແລ້ວ ກະຍັງບໍ່ມີອາລູຊິງພີ່ນ້ອງ ບ່າວຫຼ້າກະຈະໄດ້ໄປສັ່ງອາລູຊິງ ກະເປັນເງິນທາງແມ່ທ່ອນແກ້ວພີ່ນ້ອງເອີຍ ບ່າວຫຼ້າເພິ່ນກະໄດ້ໂທມາຫາບ່າວຫຼ້າວ່າ ເປັນຈັ່ງໃດລູກ ໃຫ້ໄປສັ່ງອາລູຊິງເດີ ເພື່ອມາໃຫ້ອ້າຍແກ້ວ ເພື່ອເຮັດໃຫ້ມັນໝັ້ນຄົງເພິ່ນວ່າ ບ່າວຫຼ້າກະຊິໄດ້ທຳຕາມຈຸດປະສົງຂອງເພິ່ນພີ່ນ້ອງເອີຍເນາະ ກະຄືໄປຊື້ອາລູຊິງເນາະ ແລກໆກໍວ່າຊິເອົາສັງກະສີ ເພິ່ນວ່າມັນບໍ່ໝັ້ນຄົງປານໃດ ເພາະວ່າອາລູຊິງມັນກະຊິໜາແດ່ພີ່ນ້ອງເອີຍ ໜາ ແລ້ວກະມັນມີຄວາມໝັ້ນຄົງແຂງແຮງເນາະ ກະອາຍຸການໃຊ້ງານມັນກະຊິລາວໆປະມານ 5 ຫາ 6 ຫາ 70 ປີປະມານ ມັນຊິໜາເນາະ ສ່ວນສັງກະສີປັດຈຸບັນນີ້ມັນກະໃຊ້ໄດ້ແຄ່ 10 ກວ່າປີເນາະ ຖ້າຢ່າງທົນແທ້ເນາະ ມັນກະຊິປະມານແບບວ່າບາງໆ ພີ່ນ້ອງ ສ່ຳກະດາດນະ ເຮົາສີກກະສີກໄດ້ເລີຍເນາະ ເປັນສ່ວນເປັນສັງກະສີເນາະ ແລ້ວກະສ່ວນອາລູຊິງນີ້ໂອເຄເລີຍພີ່ນ້ອງ ໃຊ້ໄດ້ ໜ້າຈະໄດ້ເປັນຫຼາຍປີຢູ່ພີ່ນ້ອງ ແຕ່ມູນຄ່າຂອງມັນກໍຕ່າງກັນເນາະ ຄືອາລູຊິງນີ້ມັນກໍຊິແພງ ແພງແບບວ່າແມັດໜຶ່ງປະມານ 60-70 ພັນເລີຍເນາະ ແຕ່ວ່າສ່ວນສັງກະສີນີ້ ສົມມຸດວ່າຄືແບບ 9 ຟຸດ ມັນກໍຕົກຢູ່ 40 ພັນຈັ່ງຊີ້ນະພີ່ນ້ອງ 9 ຟຸດ ອັນນີ້ມັນແຄ່ແມັດໜຶ່ງ ສ່ວນອາລູຊິງພີ່ນ້ອງເອີຍ ເອົາ ໂອເຄເນາະ ເຮົາຈະໄປຕິດຕາມເບິ່ງການເຮັດເຮືອນອ້າຍແກ້ວເນາະ ຊິໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນວ່າຊິເປັນຈັ່ງໃດພີ່ນ້ອງເອີຍເນາະ ແລ້ວກໍການສັ່ງຊື້ອາລູຊິງວ່າຊິເປັນແບບໃດ ກໍຕ້ອງໄປປຶກສາທາງຊ່າງເພິ່ນພີ່ນ້ອງເອີຍ ເອົາ ໂອເຄ ໄປພົບໄປພໍ້ກັນເລີຍ. ເພິ່ນກະວັດຫຼັງຄາຄວາມຍາວຂອງໂລຊິງພີ່ນ້ອງເອີຍເນາະ ຂະໜາດຂອງໂລຊິງວ່າຊິຍາວຈັກແມັດຈັກແມັດພີ່ນ້ອງເອີຍ ເພິ່ນກໍໄດ້ຂຶ້ນໄປວັດ ເພາະວ່າມັນມີສາມສ່ວນ ຝັ່ງໜ້າກໍຈະເປັນສ່ວນດຽວ ແລ້ວກະຝັ່ງນີ້ກໍຈະເປັນອີກສ່ວນໜຶ່ງເນາະ ສ່ວນແຊັກມັນ ແລ້ວຕົງນີ້ກໍຈະອີກສ່ວນໜຶ່ງ ພໍດີສາມສ່ວນພີ່ນ້ອງເອີຍເນາະ. ອັນນັ້ນກໍຈະເຮັດເປັນເສົາຟາງພີ່ນ້ອງເອີຍ ເສົາໂສ້ ເຮັດສອງເສົາຂຶ້ນມານີ້ ແລ້ວກໍຕີເປັນແປ້ນ ໜ້າຈະສັ່ງເປັນອັນ ໄອ້ປັ້ນລົມປັ້ນຊາຍ ກະບ່າວຫຼ້າວ່າຈະເອົາເປັນອັນໄມ້ເຊີລາ ມັນຈັ່ງສວຍງາມເນາະພີ່ນ້ອງເອີຍເນາະ. ນີ້ ແລ້ວກໍວັດຂຶ້ນໄປພີ່ນ້ອງເອີຍ. ນີ້ອີກດ້ານໜຶ່ງພີ່ນ້ອງເອີຍ ດຽວບ່າວຫຼ້າຊິຂຶ້ນໄປເບິ່ງອັນທາງອັນໂຄງຫຼັງຄາເພິ່ນພີ່ນ້ອງເອີຍ. ນີ້ ໂອ້ຍ ນີ້ທາງຂຶ້ນພີ່ນ້ອງ ເຮີ້ຍ ອຶບ ຂຶ້ນມາຮອດລະພີ່ນ້ອງເອີຍ. ນີ້ກະ ໂອ້ ກວ້າງພໍສົມຄວນເນາະ. ດຽວຊິຖາມຊ່າງເພິ່ນນຳມື້ນີ້ພີ່ນ້ອງ ຊິໄດ້ສັ່ງທາງອັນແປ້ນປູໄດ້ນີ້ເນາະ. ແປ້ນປູນີ້ຍັງຂາດຈັກແຜ່ນຊ່າງ? ແປ້ນປູນີ້ຢູ່ 20 ປາຍ 20 ປາຍ. ແມ່ນ 20 ປາຍແຜ່ນ ແມ່ນບໍ່? ອັນນີ້ຈັກແຜ່ນນີ້? ມີ 30 ປາຍ 30 ປາຍ 35 35 ຕ້ອງສັ່ງອີກ 20 ແຜ່ນເນາະ 20 ປາຍແຜ່ນ. ປາຍມັນຈັກແຜ່ນ? ປະມານສີ່ນະ ຕໍ່ນະ ຕັດຕອນ. ໂດຍ ເອົ້າ ພີ່ນ້ອງເອີຍ ກະຊິໄດ້ ນີ້ພີ່ນ້ອງເອີຍ ກະຊິໄດ້ມາສອບຖາມຊ່າງວ່າເປັນຈັ່ງໃດ. ສະບາຍດີເດີຊ່າງເດີ. ໂດຍ ອັນໂຄງຫຼັງຄາເປັນຈັ່ງໃດ? ເອົາລູຊິງ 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 ຍັງຊິລົງໄລ່ກະເບື້ອງກ່ອນ ກັນສັງກະສີກ່ອນ. ໄລ່ເອົາລູຊິງແຫຼະ. ໂດຍ ເຈົ້າຈົດເບິ່ງໂລດວ່າເທົ່າໃດ ໃສ່ຄູນເທົ່າໃດ ວັດແລ້ວບໍ່? ວັດແລ້ວ. ຈົດໂລດ ຢ້ານເຈົ້າລືມ. 140. ຄວາມຍາວ 408 ແມ່ນບໍ່? 450 ນັ້ນນະ 450. ມັນມີສາມສ່ວນເນາະ. ແມ່ນ. ແມ່ນ 4 ແມັດ 10 3 ແມັດ 3 ແມັດ 30 ຕົວນີ້ 3 ແມັດ 30. ແມ່ນ. 3 ແມັດ 30 ກັບນະ ຍາວ 8 ແມັດ. ແມັກບໍ່ອອກ ເບິ່ງ ເອົາຢູ່ເພິ່ນກໍໄດ້. ບໍ່ຕ້ອງຈີກກໍໄດ້ ບັດລະກໍໄດ້ ຖືໄປນຳກັນເລີຍ. ເອີ ເຈົ້າຈີກກໍໄດ້ ເຮົາຈະຂຽນໄວ້ແລ້ວຊະ. ມີສາມສ່ວນ ມີສາມສ່ວນ. ນັ້ນນະ ຈັດໄປ. ມື້ນີ້ເຮົາຊິໄປສັ່ງນຳກັນເດີຊ່າງ. ໂດຍ ໄປສັ່ງອາລູຊິງນຳກັນ. ປ້າ ພີ່ນ້ອງເອີຍ ບັນຍາກາດ ຝົນກໍຊິຕົກລາດທາງບໍ່ຈັກເນາະ. ສົງໄສຊິໄດ້ແຂ່ງຝົນໄປແທ້ພີ່ນ້ອງເອີຍ. ມີລົມປ່ອຍໆ ມື້ຄືນນີ້ກໍຝົນຕົກລິນເກືອບທັງຄືນພີ່ນ້ອງເອີຍ. ຕື່ນເຊົ້າມາກໍນີ້ ສະພາບອາກາດກໍເປັນແບບນີ້ເນາະ. ຈຳໄດ້ຢູ່ດອກເນາະ. ໄດ້. ປະມານ 8 ແມັດ 8 ແມັດ 40. ໂອເຄ ຊັ້ນນະ ຖືໄປໂລດ. ລົງກອງລົງຍາວ ຖືວ່າໄວເນາະ ແປັບໆໆດຽວ. ອັນນີ້ມັນບໍ່ກົກ ຍັງວ່າບໍ່ທັນ ຄັນວ່າແຫຼະ ຢ່າວ່າແຕ່ວານນີ້ລະ. ເອີ ແລ້ວເບິດເລີຍ ເຂົາວ່າວານເນາະ. ພີ່ນ້ອງເອີຍ ເຮົາຂາດຢູ່ ດຽວຊິໄດ້ສັ່ງອັນທັງແປ້ນນີ້ພີ່ນ້ອງເອີຍ. ເກີດຕັງຊາຍກໍ ເກີດຕັງຊາຍກໍເລີຍ ຜູ້ໜຶ່ງເກີດກິນວ່າ ໄດ້ໃສ່ທັງແປ້ນ ແລ້ວກະເສັ້ນອັນນ່າ ເສັ້ນຜ້ານີ້ອີກຈັກເສັ້ນ? ເສັ້ນຜ້ານີ້ ໂດຍເບິ່ງແລ້ວຫ້ອງລະຫ້າ 20 10 20 30 30 ໂຕ. 30 ໂຕເນາະ. ໄມ້ 4 ແມັດພີ່ນ້ອງ ໂຕລະ 60 ພັນ. ດຽວວາລາກໍຈະໄດ້ສັ່ງມາເລີຍເນາະ. ຕ້ອງສັ່ງວົງກົບບານອີກບາດນີ້ເນາະ. ນັ້ນແຫຼະ. ເອົາ ພີ່ນ້ອງເອີຍ ນີ້ໃສ່ຊ່າງເພິ່ນທັງ ຊ່າງເພິ່ນກໍຊິນີ້ ຊິໄດ້ເຮັດອັນເສົາໂຊຂ້າງໜ້າພີ່ນ້ອງເອີຍ. ໂອ້ ງາມໄດ໋ ເຮັດແລ້ວນີ້ກະເນາະ. ໂຕນີ້ເຮົາຊິໃສ່ອັນຫຍັງ ລູກຕິ່ງບໍ່? ຕິ່ງ ຕິ່ງ ຕິ່ງອ້ອມ. ເຮົາແອ້ມນີ້ຊິແອ້ມໄປແບບໃດ? ແອ້ມໄປຊ່າງ ດຽວໃຫ້ຊ່າງເບິ່ງກ່ອນ. ແອ້ມໄປລັກສະນະນີ້ບໍ່? ກໍວ່ານີ້ແຫຼະ ແອ້ມຂ້າງ ອັນນີ້ລູກຕິ່ງໝົດ. ໂຕນີ້ ແຕ່ວ່າແອ້ມໂຕນີ້ ໂຕນີ້ຮອດພີ້. ເປັນ 35 ແພະເຊັ່ນນະ. ມັນບໍ່ມີວົງກົບດອກ ກໍແອ້ມສຸດເລີຍ. ເຫັນຢູ່ໃນແບບນີ້. ຕົວຢູ່ພຸ້ນກໍຮອດເທົ່ານີ້. ເອີ ແອ້ມລູກຕິ່ງໝົດ. ເອີ ໂອເຄ ໂອເຄເນາະ. ລັກສະນະເຮືອນເປັນແບບຊີ້ພີ່ນ້ອງເອີຍ. ເອົາ ຖືວ່າຊ່າງຊິໄດ້ເບີກເງິນເລີຍແມ່ນບໍ່? ໂດຍ ໂດຍ ໂດຍ. ຄືມາຂໍເງິນແຕ່ວານພີ່ນ້ອງເອີຍ ມາຂໍເບີກແຕ່ວານນີ້. ແລ້ວກະຊິໄດ້ໃຫ້ທາງຊ່າງເພິ່ນເບີກເງິນນຳແດ່ ແລ້ວກະອັນນັ້ນເລີຍພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ດຽວເຮົາຊິໄດ້ເອົາເງິນໃຫ້ເພິ່ນກ່ອນເນາະ. ຄ່າໃຊ້ຈ່າຍຕອນນີ້ກະ ບໍ່ຫຼ້າກໍໄດ້ຂໍອະນຸຍາດທາງອັນແມ່ເພິ່ນແລ້ວເນາະ. ກໍໃນສ່ວນຂອງເງິນ ກໍເປັນເງິນທາງແມ່ທ່ອນແກ້ວພີ່ນ້ອງເອີຍ ຈະໄດ້ຈ່າຍຄ່າຊ່າງ ແລ້ວກໍໄປຊື້ອັນອາລູຊິງ ເພິ່ນບອກມາພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ບໍ່ຫຼ້າກໍຊິໄດ້ເອົາໄປຈ່າຍຄ່າຊ່າງເລີຍພີ່ນ້ອງ. ເອົາ ສະບາຍດີ ສະບາຍດີ ສະບາຍດີທີໜຶ່ງພີ່ນ້ອງເອີຍ. ກະບໍ່ຫຼ້າກໍຈະໄດ້ອັນຈ່າຍເງິນຄ່າຊ່າງກ່ອນ ເພາະວ່າເພິ່ນເບີກເງິນວ່າຊັ້ນ ຢາກເບີກເງິນເນາະ. ໂດຍ ບໍ່ມີເງິນຄ່າກັບເຂົ້າເພິ່ນວ່າ. ເປັນໃດ ຢາກເອົາໄປເຮັດໄຮ່ເຮັດນາເນາະ ເພາະວ່າຊ່ວງນີ້ມັນກໍໜ້າໄຮ່ໜ້ານາພີ່ນ້ອງເອີຍ. ຊື້ນ້ຳມັນຊື້ຫຍັງນະ ຊື້ນ້ຳມັນໄຖນາເນາະ. ແຕ່ລະຄົນກໍຕ້ອງໃຊ້ຈ່າຍຄືວ່າເນາະ. ແມ່ນພີ່ນ້ອງເອີຍ ບໍ່ຫຼ້າກໍອັນເຫັນອົກເຫັນໃຈເພິ່ນພີ່ນ້ອງເອີຍ. ອັນໃນເມື່ອເພິ່ນເຮັດໃຫ້ເຮົາຂະໜາດນີ້ ເຮົາກໍຕ້ອງຈຳເປັນຕ້ອງຈ່າຍເນາະ ເພາະວ່າເພິ່ນກໍມີພາລະຄືກັນເນາະ ເນາະຊ່າງເນາະ. ຢາກໃຊ້ຢາກຈ່າຍ ເອົາ ຍັບເຂົ້າມາອີກຊ່າງ. ບໍ່ຫຼ້າກໍຊິໄດ້ອັນຈ່າຍໃຫ້ເພິ່ນກ່ອນ 3 ລ້ານເນາະ ທັງເບິດກໍພໍດີ. ຖ້າເກີດວ່າຈ່າຍ 3 ລ້ານແລ້ວກໍ ເປັນ 5 ລ້ານ ເປັນ 5 ລ້ານເນາະ ຍັງເຫຼືອອີກ 10 ລ້ານພີ່ນ້ອງເອີຍເນາະ. ເອົາ ບໍ່ຫຼ້າກໍຈະໃຊ້ງົບປະມານຂອງທາງອັນແມ່ທ່ອນແກ້ວເດີ ຂອບບຸນຂອບຄຸນເນາະ ທາງອັນແມ່ທ່ອນແກ້ວພີ່ນ້ອງເອີຍ ທີ່ວ່າອັນເມດຕາສົງສານທາງອັນຄອບຄົວອັນອ້າຍແກ້ວເພິ່ນພີ່ນ້ອງເອີຍເນາະ ເຮັດໃຫ້ ເຮັດເຮືອນເຮັດຊານໃຫ້ເນາະ. ກະມື້ນີ້ກະຊິໄດ້ອັນໄປສັ່ງອັນອາລູຊິງ ກະເປັນເງິນຂອງທາງແມ່ທ່ອນແກ້ວຄືເກົ່າເນາະ. ເພິ່ນກະມີຈິດໃຈເມດຕາພີ່ນ້ອງ ເພື່ອນມະນຸດດ້ວຍກັນພີ່ນ້ອງເອີຍ. ເພິ່ນສົງສານທາງຄອບຄົວອ້າຍແກ້ວຫຼາຍໆພີ່ນ້ອງເອີຍ. ເພິ່ນກະເປັນຫ່ວງເລື່ອງການຢູ່ອາໄສເນາະ ທີ່ຜ່ານມາເພິ່ນກະໄດ້ເບິ່ງອັນຄລິບ ແລ້ວເພິ່ນກະຊ່ອຍຕໍ່ໆມາເນາະ ແລະຈົນເຖິງປັດຈຸບັນນີ້ເນາະ ທາງອັນແມ່ເພິ່ນກະບໍ່ໄດ້ຖິ້ມບໍ່ໄດ້ປະເນາະ ທາງອັນຄອບຄົວອ້າຍແກ້ວ ເພິ່ນກະມີພະຄຸນຕໍ່ທາງອັນຄອບຄົວອ້າຍແກ້ວຫຼາຍ ແລ້ວກະມີທາງແມ່ຕູ້ USA ແດ່ພີ່ນ້ອງເອີຍ ກະໄດ້ໃສ່ໃຈໃນເລື່ອງນີ້. ເພິ່ນກະຢາກໃຫ້ອັນຄອບຄົວນີ້ ອັນແບບວ່າມີຊີວິດທີ່ດີຂຶ້ນເນາະ ຫຼັງຈາກທີ່ວ່າໄປອັນລົ້ມເຫຼວກັບການໄປທຳງານເນາະ. ທາງຄອບຄົວອ້າຍແກ້ວກະໄປທຳງານທີ່ຜ່ານມາກະລົ້ມເຫຼວຫຼາຍຢ່າງເນາະ ກະຄິດວ່າຊິໄດ້ເງິນໄດ້ຄຳໄປຢູ່ທາງອັນປະເທດໄທ ເພິ່ນກະບໍ່ຮູ້ແຫຼະພີ່ນ້ອງເອີຍ ກະເພິ່ນກະຄືຊິອັນໃຊ້ເວນໃຊ້ກຳເບິດແຫຼະ ຄົງມີເວນກຳນຳກັນ ອະດີດຕະຊາດເນາະ ເຮັດງານກໍບໍ່ໄດ້ເງິນແຕ່ 10 ກວ່າປີ ເສຍເວລາເນາະ. ອັນນີ້ກໍຄືປັດຈຸບັນນີ້ເພິ່ນກະໄດ້ເບິດເວນເບິດກຳແລ້ວເນາະ ກະມີຊີວິດທີ່ດີຂຶ້ນໃໝ່ອີກຄັ້ງໜຶ່ງເນາະ. ທາງບໍ່ຫຼ້າກໍຈະໄດ້ຈ່າຍເງິນໃຫ້ທາງຊ່າງເລີຍເນາະ. ເອົາ ກໍເຮົາກໍພ້າວໄປ ຢ້ານອັນຝົນກໍຕົກຄ່ຳແດ່ ຫຍັງແດ່ ບໍ່ຮູ້ວ່າເພິ່ນຊິມາສົ່ງມື້ໃດອີກເນາະ. ຖ້າວ່າເພິ່ນມາສົ່ງມື້ນີ້ກໍດີ ດີເນາະ ເຮົາຢາກໃຫ້ເພິ່ນມາສົ່ງມື້ນີ້ແຫຼະເນາະ. ມີໃຈມື້ນີ້ແຫຼະຄັນເພິ່ນ ແມ່ນ ກໍເຮົາຢາກມຸງແດ່ນຳແດ່ເນາະ. ໂອເຄ ບໍ່ຫຼ້າກໍຊິໄດ້ໃຫ້ເຈົ້າກ່ອນເດີ. ອັນນີ້ກໍເປັນເງິນອັນຂອງແມ່ທ່ອນແກ້ວເນາະ. ອຸ້ຍ ຍໍຍັນມາເລີຍ. ໂອ້ ເງິນກໍເຍອະ ໄດ້ເງິນໃໝ່ແລ້ວ. ຊິໄດ້ນັບໃຫ້ເພິ່ນກ່ອນພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ 2 ລ້ານ. ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 3 ລ້ານ ເພິ່ນກໍໄດ້ເບີກໄປເປັນຈຳນວນເງິນຢູ່ 3 ລ້ານ. ໃນສ່ວນທີ່ເຫຼືອພີ່ນ້ອງເອີຍ ບ່າວຫຼ້າກໍຈະໄດ້ເອົາໄປຊື້ອາໂຣຊິງໃຫ້ທາງອັນອ້າຍແກ້ວເພິ່ນເນາະ. ອັນນີ້ກໍເປັນເງິນຂອງແມ່ທ່ອນແກ້ວພີ່ນ້ອງເອີຍ ທີ່ວ່າເພິ່ນຝາກມາໄວ້ ອັນໃຊ້ຈ່າຍໃນເຮືອນຂອງອັນອ້າຍແກ້ວເພິ່ນພີ່ນ້ອງເອີຍເນາະ. ຕ້ອງຂອບຄຸນຂອບຄຸນເດີແມ່ທ່ອນແກ້ວເອີຍເນາະ. ແລ້ວເຮົາກໍຈະໃຫ້ທາງອັນຄອບຄົວອ້າຍແກ້ວເພິ່ນ ອັນຮັບຮູ້ນຳເງິນເລື່ອງນີ້ ແລ້ວກໍໃຫ້ເພິ່ນຂອບຄຸນທາງອັນແມ່ທ່ອນແກ້ວກ່ອນພີ່ນ້ອງເອີຍເນາະ. ກໍຖືວ່ານີ້ແຫຼະພີ່ນ້ອງ ເພິ່ນກໍໄດ້ຝາກມາອີກ ມາເສີມໄວ້ພີ່ນ້ອງເອີຍ. ເພິ່ນກໍໃຫ້ບ່າວຫຼ້າຂາດຕົວໃດກໍສັ່ງເນາະ ຂາດເຫຼືອຕົວໃດກໍສັ່ງມາ ເພິ່ນວ່າ. ໂອເຄ ບ່າວຫຼ້າກໍຊິໄດ້ໄປຫາ ກຳມະກອນອີກ ມາ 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 ອ້າຍແກ້ວອີກ. ເອົ້າ ສູ່ເຈົ້າຄຸຍກັນໂລດເດີ ໄລ່ກັນໂລດເດີ. ເອົາ ແບ່ງກັນໂລດເດີ ພຸ້ນ ແບ່ງກັນລະພີ່ນ້ອງເອີຍ ໄດ້ເງິນ ທັງສ້າງກໍເປັນແບບນີ້ເນາະ. ເອົາ ສູ້ໆເດີ ສູ້ໆ. ເອົາ ຈັກໜ້ອຍກໍຊິໄດ້ອີກແຫຼະເນາະ. ເອົາເງິນໄປກ່ອນ ເອົາເງິນໄປກ່ອນ ໄປລົງພະນັນ. ກໍດີໃຈນຳເພິ່ນທີ່ວ່າໄດ້ເນາະ. ເອົາ ໂອເຄ ບ່າວຫຼ້າກໍຊິໄດ້ອັນໄປຫາທາງອັນອ້າຍແກ້ວເພິ່ນເນາະ ໃຫ້ເພິ່ນຂອບບຸນຂອບຄຸນທາງອັນແມ່ທ່ອນແກ້ວເພິ່ນອີກທີໜຶ່ງພີ່ນ້ອງເອີຍ. ເອົາ ໂອເຄ ໄປພໍ້ກັນເລີຍພີ່ນ້ອງ. ຕັດພາບມາຢູ່ທາງອ້າຍແກ້ວເນາະພີ່ນ້ອງ. ໂອ້ໂຕ ເປັນຈັ່ງໃດ? ເອົາ ອາດິວ ສະບາຍດີກ່ອນລູກ. ສະບາຍດີກ່ອນລູກ. ໂດຍ ສະບາຍດີລູກ. ສະບາຍດີລູກ. ສະບາຍດີ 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 ເອົາ ສະບາຍດີເດີ ສະບາຍດີ ສະບາຍດີ ອາວັນ. ເອົາ ພີ່ນ້ອງເອີຍເນາະ ກ່ອນຊິໄດ້ໄປສັ່ງອາໂລຊິງ ພີ່ນ້ອງ ເປັນຈັ່ງໃດ? ມື້ນີ້ຊິໄດ້ອາໂລຊິງແລ້ວໃດ໋. ໂດຍ ຕະກີ້ວ່າຊິເອົາສັງກະສີ. ໂດຍ ກໍເລີຍວ່າເພິ່ນ ແມ່ແກ້ວເພິ່ນ ໂດຍ ເປັນຄົນທີ່ຈິດໃຈ ໂດຍ ດີເດີ ເມດຕາຊຸມເຈົ້າ. ໂດຍ ເພິ່ນວ່າ ໂອ້ຍລູກ ເພິ່ນວ່າ ບໍ່ເອົາກະຢ່າອັນສັງກະສີ ເພິ່ນວ່າ ເອົາອາໂລຊິງດີກວ່າ ເພິ່ນວ່າ. ໂດຍ ໂດຍ ມັນຊິໝັ້ນຄົງ ພະອາໂລຊິງນີ້ມັນຊິຢູ່ໄດ້ປະມານອັນ 70-80 ປີພຸ້ນແຫຼະ. ໂດຍ ເນາະ. ໂດຍ ມັນໜາເດ້ ມັນໜາຕ່າງກັນເລີຍເນາະ. ຜົວເພິ່ນມັກສີຫຍັງຮູ້ບໍ່? ມັກສີສົ້ມ. ໂອ້ ຮູ້ເນາະ ເພິ່ນມັກສີສົ້ມເພິ່ນວ່າ. ເອົາ ພີ່ນ້ອງເອີຍ ດີໃຈຢູ່ບໍ່ນີ້? ດີໃຈ. ໂອ້ ດີໃຈເນາະ ເຮືອນກໍຊິແລ້ວແຫຼະເນາະ. ໂດຍ ເພິ່ນ ອັນນ່າ ຄືວ່າແມ່ທ່ອນແກ້ວ ໂດຍ ເພິ່ນກະສົງສານ ໂດຍ ເອັນດູ ໂດຍ ເມດຕາຊຸມເຈົ້າເດີ ແລ້ວກະສົງສານເດັກໆເນາະ ເພິ່ນກໍເລີຍຕັດສິນໃຈຍື່ນມືເຂົ້າມາຊ່ວຍເຫຼືອເດີເນາະ. ກໍຄືອັນເພິ່ນກໍໄດ້ຝາກເງິນມາທ້ອນອີກ ເພິ່ນວ່າຂາດເຫຼືອຕົວໃດກະເພິ່ນໃຫ້ບ່າວຫຼ້າສັ່ງເລີຍ. ດີໃຈເນາະ. ດີໃຈ. ເພິ່ນມີບົດບາດຫຼາຍໃດ໋. ໂດຍ ກັບມີໃຜແດ່ອີກຄົນໜຶ່ງ ເອົາ ຮູ້ບໍ່? ແມ່ຕູ້. ໂດຍ ແມ່ຕູ້ USA ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ເພິ່ນກໍເປັນສອງແມ່ລູກເດີ. ໂດຍ ສອງແມ່ລູກທີ່ວ່າຊ່ອຍກັນທຳບຸນ ເພິ່ນວ່າ ສົງສານເມດຕາຊຸມເຈົ້າເດີ. ໂດຍ ເອົາ ຈັ່ງໃດກະເຮັດຄືເກົ່າເດີ ສູ້ໆເດີ. ໂດຍ ເອົາ ມີຫຍັງຢາກບອກເພິ່ນບໍ່? ບໍ່ມີຫຍັງ ມີແຕ່ຕອບແທນບຸນຄຸນໃຫ້ເພິ່ນ. ອໍ ບໍ່ມີຫຍັງຊິຕອບບຸນແທນຄຸນເພິ່ນເນາະ. ໂດຍ ກໍມີແຕ່ຄຳອວຍໄຊໃຫ້ພອນເນາະ. ໂດຍ ເອົາ ອວຍພອນໃຫ້ເພິ່ນນຳແດ່. ເອົາ ເອົາ ແມ່ທ່ອນແກ້ວ ຂອບອົກຂອບໃຈເດີ ທີ່ຊ່ວຍທັງຄອບຄົວອ້າຍແກ້ວ. ໂດຍ ຫຼາຍໆ ທຸກສິ່ງທຸກຢ່າງມີໝົດ. ໂດຍ ຂອງແມ່ທ່ອນແກ້ວຊ່ວຍເຫຼືອທັງລູກຫຼານ. ໂດຍ ຄອບຄົວອ້າຍແກ້ວ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເອີຍ. ໂດຍ ໂດຍ ໂດຍ. ເອົາ ອາວັນ ຂອບຄຸນຂອບຄຸນທາງແມ່ທ່ອນແກ້ວເດີ ທີ່ສະໜັບສະໜູນໃຫ້ຄອບຄົວອ້າຍແກ້ວ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ໃຫ້ຢູ່ກັບ ໂດຍ ໂດຍ. ເອົາ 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 ມີໜັງນະ ຂໍໂທດ ຂໍອະໄພ ຂໍໂທດຂໍອະໄພເດີ. ອັນນີ້ ອັນນີ້ເຮັດຫຍັງນະ? ເອົາ ເອົາ ອັນນີ້ ເຮັດແລ້ວລູກ ຂອບໃຈ ຂອບໃຈກ່ອນ ຂອບໃຈແມ່ທ່ອນແກ້ວເລີຍ ຂອບໃຈແມ່ແກ້ວເດີ ໂດຍ ໂດຍ ທີ່ຊ່ວຍເຫຼືອ ທີ່ຊ່ວຍເຫຼືອໃຫ້ອານິວເດີ ຊິໄດ້ມີເຮືອນມີຊານຢູ່ແລ້ວ ຫຼົບແດດຫຼົບຝົນແຫຼະເນາະ. ໂດຍ ມື້ນີ້ກໍເປັນຂ່າວດີພີ່ນ້ອງເອີຍ ໂດຍ ຊິໄດ້ສັງກະສີໃໝ່ແຫຼະເນາະ. ໂດຍ ກໍຊິໄດ້ ບ່າວຫຼ້າກໍຊິໄດ້ອອກເດີນທາງປະມານ 7 ໂມງກວ່າໆ ຫຼື 8 ໂມງນີ້ແຫຼະ ໂດຍ ເພື່ອໄປຮອດພຸ້ນກໍອີກປະມານຊົ່ວໂມງໜຶ່ງ ຊົ່ວໂມງກວ່າໆເນາະ. ໂດຍ ຝົນຕົກຫົນທາງມັນກໍຍາກແດ່ພີ່ນ້ອງເອີຍເນາະ. ໂດຍ ເອົ້າ ຕົກຄູ່ມື້ ຄູ່ມື້ ຕົກຄູ່ມື້ເລີຍ ຈັ່ງວ່າຟ້າວຢາກໃຫ້ເພິ່ນ ອັນ ໄດ້ຂຶ້ນເຮືອນໄວໆເນາະ. ໂດຍ ໂອ້ຍ ດີມົກດີໃຈຫຼາຍເດີ. ໂດຍ ໂອ້ຍ ແມ່ແກ້ວນີ້ຄື ອັນ ແບບວ່າເທວະດາຂອງຊຸມເຈົ້າແຫຼະເດີ. ໂດຍ ແມ່ແກ້ວກັບແມ່ຕູ້ USA ເດີ ໂດຍ ຄືຜູ້ທີ່ມີຈິດໃຈເມດຕາ ໂດຍ ຮູ້ບໍ່? ດຽວນີ້ອັນເພິ່ນໂທມາ ເພິ່ນຍັງເຮັດງານຢູ່ໃດ໋ ເພື່ອຊຸມເຈົ້າ ໂດຍ ເຮັດເງິນ ອັນນ່າ ເຮັດງານຫາເງິນໃຫ້ຊຸມເຈົ້າໂດຍຕົງເລີຍນີ້ ຖ້າບໍ່ເຊື່ອກໍໂທໄປໂລດດຽວນີ້ນະ ເພິ່ນກໍໂທບອກວ່າລະຫວ່າງກີ້ນີ້ນີ້ເນາະ ເພິ່ນຍັງເຮັດງານຢູ່ ເຮັດງານພິເສດ ແລ້ວງານອັນງານຫຼັກເພິ່ນກໍມາເຮັດງານພິເສດ ເພິ່ນກໍບໍ່ໄດ້ເອົາຈັກດອນ ເພິ່ນເຮັດມາ ເພິ່ນໄດ້ມື້ຢູ່ມື້ໜຶ່ງ 60 ດອນ ໂດຍ ເພິ່ນກໍເກັບໄວ້ ແລ້ວກໍຮອດ 300-400 ເພິ່ນກໍຝາກມາອີກທີໜຶ່ງ ໂດຍ ເດີ ໂດຍ ເບິ່ງດູຄວາມຢາກຊ່ວຍເຫຼືອຊຸມເຈົ້າ ຄິດເອົາຫັ້ນແຫຼະເນາະ ໂດຍ ເພິ່ນບໍ່ໄດ້ຂໍອີ່ຫຍັງຫຼາຍ ໂດຍ ຈາກຊຸມເຈົ້າເດີ ໂດຍ ຂໍໃຫ້ຕັ້ງໃຈ ໂດຍ ເຮັດຢູ່ ໂດຍ ເຮັດກິນເດີ ໂດຍ ຊ່ວຍເຫຼືອອັນສັງຄົມ ແລ້ວກະຊ່ວຍເຫຼືອຄອບຄົວຕົວເອງ ແບບຂະຫຍັບຂະຫຍາຍອັນເນື້ອທີ່ດິນທີ່ວ່າເພິ່ນຊື້ໃຫ້ນີ້ ໂດຍ ປູກຝັງອັນລ້ຽງສັດ ເພິ່ນບອກເດີ ໂດຍ ປູກພໍໄດ້ຄ່ຳໄດ້ຂາຍເດີ ໂດຍ ເອົາ ຕັ້ງໃຈໄວ້ ໂດຍ ຕັ້ງໃຈໄວ້ຊິເຮັດແນວໃດເອົາ ປູກຜັກປູກໝາກແຕງໃຫ້ໄດ້ຫຼາຍຂາຍ ໂດຍ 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 ນັ້ນແຫຼະ ພວກ ມະເຂືອ ມະເຂືອ ໂດຍ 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 ເອົາ ພີ່ນ້ອງເອີຍ ນັ່ງລຽບຮ້ອຍດີຢູ່ເນາະ ໂດຍ ເອົາ ນັ້ນແຫຼະຄືສິ່ງທີ່ເພິ່ນນັ້ນ ໂດຍ ຕັ້ງໃຈໄວ້ ໂດຍ ຄືອະນາຄົດຂອງຊຸມເຈົ້າເລີຍແຫຼະ ຖ້າເຮັດໄດ້ເດີ ໂດຍ ເພາະວ່າວັນໃດວັນໜຶ່ງ ອັນເພິ່ນກໍຕ້ອງຍຸຕິການຊ່ວຍເຫຼືອ ເພາະວ່າເຈົ້າມີຊີວິດທີ່ດີຂຶ້ນແລ້ວ ໂດຍ ເນາະ ເພິ່ນກະດີໃຈ ໂດຍ ທີ່ໄດ້ຊ່ວຍເຫຼືອຊຸມເຈົ້າໃນຄັ້ງນີ້ ໂດຍ ເນາະ ເພິ່ນແບບຕັ້ງໃຈໄວ້ເລີຍ ເພິ່ນວ່າຢາກຊ່ອຍຊຸມເຈົ້າເນາະ ໂດຍ ຈົນລົງທຶນເຮັດງານພິເສດ ໂດຍ ຈັກສ່ຳໃດເນາະ ໂດຍ ກໍຖືວ່າມີແຕ່ຊຸມເຈົ້າສຳນຶກໃນບຸນຄຸນເພິ່ນເດີ ໂດຍ ມີຫຍັງກະອັນຄິດເຖິງເພິ່ນ ແລ້ວກະ ໂດຍ ພາວະນາໃຫ້ເພິ່ນເນາະ ໂດຍ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ທາງບ່າວຫຼ້າກໍບໍ່ຮູ້ວ່າຊິຕອບບຸນແທນຄຸນເພິ່ນຈັ່ງໃດ ໂດຍ ອັນສອງອັນທ່ານນີ້ພີ່ນ້ອງເອີຍ ໂດຍ ຜູ້ທີ່ມີຈິດໃຈເມດຕາເນາະ ໂດຍ ແລະກະຫຼາຍໆທ່ານນຳແດ່ພີ່ນ້ອງເອີຍເນາະ ບໍ່ໄດ້ມີແຕ່ສອງທ່ານດອກ ແຕ່ວ່າທີ່ວ່າເພິ່ນຊ່ວຍເຫຼືອຈິງຈັງກໍມີສອງທ່ານນີ້ເດີ ໂດຍ ມີທັງແມ່ຖອນແກ້ວ ແລ້ວກະແມ່ຕູ້ USA ໂດຍ ແລ້ວກະຫຼາຍໆທ່ານອີກທີ່ບໍ່ໄດ້ເອີ່ຍຊື່ເອີ່ຍນາມເນາະ ໂດຍ ແລ້ວກະຫຼາຍໆຊ່ອງພີ່ນ້ອງທີ່ຜ່ານຫຼາຍໆຄົນເນາະ ໂດຍ ທາງບ່າວຫຼ້າກະຮູ້ຊື່ແດ່ບໍ່ຮູ້ຊື່ແດ່ ກໍຕ້ອງຂໍໂທດຂໍອະໄພນຳເດີເນາະ ໂດຍ ເອົາ ກໍເປັນຂ່າວດີເນາະ ໂດຍ ເອົາ ທາງບ່າວຫຼ້າກໍຊິໄດ້ອອກເດີນທາງກ່ອນພີ່ນ້ອງເອີຍ ທາງຊ່າງເພິ່ນກໍລໍຢູ່ເນາະ ນູ່ນພີ່ນ້ອງ ລໍທີ່ຈະໄປແຫຼະ ເອົາ ໂດຍ ໂອເຄເດີ ໂດຍ ເຮົາກໍຊິໄດ້ເດີນທາງກ່ອນພີ່ນ້ອງເອີຍເນາະ ໂອນເດີນທາງໄປຊື້ອັນອາໂຣຊິງເນາະ ໂດຍ ເອົາ ໂອເຄ ເຮົາກໍຊິໄດ້ເຮັດຄລິບຕອນອັນໄປຖາມອາໂຣຊິງກ່ອນພີ່ນ້ອງ ຕິດຕາມຄລິບຕໍ່ໄປພີ່ນ້ອງເອີຍ ເອົາ ໂອເຄ ໂດຍ ຄລິບນີ້ກໍຊິໄດ້ອັນອຳລາພາຈາກອັນພີ່ນ້ອງກ່ອນເນາະ ໂດຍ ໂອເຄເນາະ ອັນຂໍກ່າວຄຳວ່າສະບາຍດີເດີ ສະບາຍດີ ສະບາຍດີ ເອົາ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ໄປຊື້ອາໂຣຊິງພຸ້ນ ທາງຊ່າງເພິ່ນກໍລໍຖ້າຢູ່ພີ່ນ້ອງເອີຍ ໂອເຄ ພໍ້ກັນໃໝ່ພີ່ນ້ອງ ບາຍບາຍ.